ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ເນາະ ກະຫາມາແຕ່ໄປຕໍ່ບັດຢູ່ໜອງຄາຍເນາະພີ່ນ້ອງ. ເຊິ່ງວ່າມື້ວານນີ້ເນາະ ນ້ອງນ້ອຍໄດ້ໂທສອບຖາມ ກະຄືທາງບໍລິສັດຕໍ່ບັດເນາະ ເພິ່ນເວົ້າວ່າ ລົດນະອອກທຸກໆ 3 ທຸ່ມ ແຕ່ວ່າງານເຮົານະເລີກ 4 ທຸ່ມພີ່ນ້ອງ. ກະເລີຍວ່າ ມື້ນີ້ນະເປັນວັນຢຸດຂອງເຮົາພໍດີເນາະ. ແລ້ວແຫຼະ ມື້ວານນີ້ກະຄິດວ່າ ໂອ້ຍ ຄັນເຮົາໄປຕໍ່ບັດ ເຮົາກະຊິບໍ່ໄດ້ຢຸດສອງມື້ເນາະ. ກະເລີຍວ່າລອງໂທໄປ ເພິ່ນວ່າລົດອອກເບິດແລ້ວ. ບາດແລ້ວໃກ້ຊິຮອດ 4 ທຸ່ມ ກະຫາເກັບຮ້ານເນາະ ຍັງເກັບຮ້ານບໍ່ແລ້ວພີ່ນ້ອງ. ເພິ່ນລະໂທມາວ່າ ໃຫ້ອອກມາຖ້າຢູ່ຖະໜົນໃຫຍ່ເລີຍ ເພິ່ນວ່າ. ນ້ອງນ້ອຍກະເລີຍວ່າ ເອົ້າ ນ້ຳກະຍັງບໍ່ໄດ້ອາບ ແລ້ວກະຫາປິດຮ້ານແລ້ວພີ່ນ້ອງ. ນ້ອງນ້ອຍກະຄິດ ໃຈໜຶ່ງກະຢາກໄປແດ່ເນາະ ໃຈໜຶ່ງກະບໍ່ຢາກໄປແດ່ ກະຄືແບບເຮົາຍັງບໍ່ໄດ້ອາບນ້ຳ ບໍ່ເຄີຍໄປໃສ ແບບວ່າເຮົາຍັງບໍ່ອາບນ້ຳນະພີ່ນ້ອງ. ເພາະວ່າຢູ່ລົດນະມັນມີປະມານ 13 ຄົນເນາະ. ເວົ້າມາກະຢາກຫົວເລີຍພີ່ນ້ອງ ມື້ຄືນນີ້ເນາະ. ແລ້ວກະພໍດີແຕ່ເຮົາປິດຮ້ານຮຽບຮ້ອຍເນາະ ພໍດີ 4 ທຸ່ມ ແລ້ວກະອອກມາຂຶ້ນລົດ ຄືຕອນນັ້ນນະເນາະພີ່ນ້ອງ ຂຶ້ນເຂົ້າໄປນະ ລົດຄົນ 13 ຄົນຢູ່ຂ້າງໃນເນາະ. ນ້ອງນ້ອຍກະເຂົ້າໄປ ນັ່ງປຸບລົງ ນ້ອງນ້ອຍກະບໍ່ຕີງເດ້ ແບບວ່າຢ້ານແບບກິ່ນເຫື່ອເຮົາອອກນະພີ່ນ້ອງ ບໍ່ຕີງ ແບບກຸ້ມໃຈແຮງ. ກະເລີຍວ່າຄິດອອກວ່າໂຕເອງມີອັນ ຄືນ້ອງນ້ອຍທຳງານຢູ່ ກະຄືມັນບໍ່ແມ່ນໂຊນທີ່ມີແອເຢັນຫັ້ນນະພີ່ນ້ອງ ແບບມັນກະຊິມີເຫື່ອອອກເນາະ. ແບບເຮົາພັດມີເສື້ອໂຕດຽວທີ່ອັນທາງຮ້ານເພິ່ນມີໃຫ້ນະພີ່ນ້ອງ. ຂຶ້ນໄປກະນັ່ງຄືຫຸ່ນຍົນເລີຍນະພີ່ນ້ອງ ແບບເຮັດໃດວະ ຢ້ານຄົນອື່ນໄດ້ກິ່ນເຫື່ອຂອງໂຕເອງຫັ້ນນະ. ກະເລີຍວ່າຄິດໄດ້ວ່າອັນ ໂຕເອງມີເສື້ອແຂນຍາວເນາະ ເສື້ອແຂນຍາວຢູ່ໃນກະເປົາ ກະເລີຍວ່າຄ່ອຍໆຈົກອອກມາ ຄ່ອຍໆຈົກອອກມາ ແລ້ວກະໃສ່ເຂົ້າໄປ. ບາດແລ້ວ ແຕ່ນ້ອງນ້ອຍຂັດໃຈຢູ່ຢ່າງໜຶ່ງພີ່ນ້ອງ ເວລາຂຶ້ນລົດລົງລົດເນາະ ຄືມີຜູ້ຍິງຄົນໜຶ່ງເນາະ ທີ່ນັ່ງຢູ່ຫວ່າງອັນທາງລົງປະຕູນະພີ່ນ້ອງ ບໍ່ຍອມຫຼີກໃຫ້ຄົນອື່ນລົງເນາະ. ກະຄືຄົນອື່ນທີ່ຢູ່ຂ້າງໃນນະປະມານເກົ້າຄົນ ປົກກະຕິແລ້ວເນາະ ຄົນທີ່ນັ່ງຢູ່ຕົງນັ້ນຕ້ອງເສຍສະຫຼະລົງໄປໃຫ້ຄົນອື່ນໄດ້ລົງນຳເນາະ. ລຳບາກໃຈພີ່ນ້ອງເອີຍ ຕອນລົງຕອນຂຶ້ນກະບໍ່ຢາກຮອດລົງໄປເຂົ້າຫ້ອງນ້ຳ ນ້ອງນ້ອຍນະເນາະ. ແລ້ວກະຍັງບໍ່ໄດ້ກິນເຂົ້າແຕ່ມື້ວານນີ້ພຸ້ນເດ້ພີ່ນ້ອງ. ອໍຫຍັງ ນ້ອງນ້ອຍຍັງບໍ່ໄດ້ກິນເຂົ້າແຕ່ມື້ວານນີ້ ຕັ້ງແຕ່ຕອນທ່ຽງ ຄືມື້ວານນີ້ກິນເຂົ້າແຕ່ມື້ດຽວເນາະ. ກະເລີຍວ່າ ເອົ້າ ເພິ່ນເວົ້າວ່າລົດອອກເບິດແລ້ວເນາະ ກະດີໃຈວ່າ ເອີ ເຮົາເລີກງານຊິໄດ້ໄປກິນເຂົ້າແຊບໆວ່າຊັ້ນ. ຍັງບໍ່ໄດ້ກິນເຂົ້າ ຂຶ້ນລົດໄປແລ້ວພັດ ໂຊເຟີທີ່ເພິ່ນຂັບລົດນະພີ່ນ້ອງ ຈັກເພິ່ນມີອີ່ຫຍັງຢູ່ໃນຄໍ ເພິ່ນນະ ຂໍອະນຸຍາດເດີພີ່ນ້ອງ ແບບຂາກທຸຍ ແລ້ວກະອັນນ້ຳມູກເພິ່ນນະ ຕັ້ງແຕ່ກຸງເທບໄປຮອດໜອງຄາຍພີ່ນ້ອງ. ນ້ອງນ້ອຍກະເລີຍວ່າກິນອີ່ຫຍັງກະບໍ່ລົງ ກະເລີຍວ່າກັ້ນໃຈພີ່ນ້ອງເອີຍ ກັ້ນໃຈພາວະນາ ກະຄືອັນເຫັນຂ່າວເນາະ ລົດທີ່ເພິ່ນພາຄົນໄປຕໍ່ບັດ ເຫັນຂ່າວເກີດອຸບັດຕິເຫດເລື້ອຍໆເນາະ ຄືເພິ່ນກະຄ່ອນຂ້າງທີ່ຈະຂັບໄວ ແລ້ວກະມື້ນີ້ກະຝົນຕົກເນາະ ຝົນຕົກແຮງຕັ້ງແຕ່ໄປຮອດໜອງຄາຍ ເກືອບຫຼັບໄປໜ້ອຍດຽວພີ່ນ້ອງ. ຕື່ນເຊົ້າມາ ຕື່ນມາໂລດເຈັບເບິດເລີຍ ເຈັບກົ້ນເບິດເລີຍ ແລ້ວກະເຈັບຄໍ. ເອີຍ ຮອດມຸກດາຫານລະບໍ? ຄືເຮົາບໍ່ຮູ້ເນາະວ່າເຮົາຊິໄດ້ໄປຕໍ່ຢູ່ໃສ ເຮົາກະເລີຍວ່າ ເອົ້າ ຮອດມຸກດາຫານລະບໍວະ? ບາດແລ້ວເພິ່ນເລີຍວ່າ ອັນ ຮອດແລ້ວເດີວ່າ ຮອດດ່ານໜອງຄາຍແລ້ວເດີວ່າ. ຕົກໃຈພີ່ນ້ອງເອີຍ ຮອດດ່ານໜອງຄາຍແລ້ວເນາະ. ຕໍ່ບັດຮຽບຮ້ອຍພີ່ນ້ອງ ຄອນເຟີມວ່າໄດ້ 2 ເດືອນຄືເກົ່າພີ່ນ້ອງ. ກະເລີຍວ່າຂຶ້ນລົດໄປ 10 ຊົ່ວໂມງເນາະ ຂຶ້ນລົດມາ 10 ຊົ່ວໂມງ ຄືເຮົາຕໍ່ບັດນະບໍ່ຮອດ 1 ຊົ່ວໂມງພີ່ນ້ອງ ປະມານ 40 ນາທີເນາະ. ມາຮອດຫ້ອງກະປະມານ 5 ໂມງເຢັນພີ່ນ້ອງ ກະເລີຍຊື້ລາບເນື້ອ. ບໍ່ເຄີຍຮູ້ສຶກເຈັບກະເພາະຈັກເທື່ອ ມື້ນີ້ຮູ້ສຶກເຈັບກະເພາະໜ້ອຍໜຶ່ງພີ່ນ້ອງເອີຍ. ຄືເຮົາບໍ່ໄດ້ກິນເຂົ້າເນາະ ເຮົາກິນເຂົ້າບໍ່ລົງຢູ່ເທິງລົດ ເພາະວ່າມັນມີຫຼາຍຄົນ ແລ້ວກະມີອີ່ຫຍັງຫຼາຍໆຢ່າງເນາະ. ກິນລາບເນື້ອພີ່ນ້ອງເອີຍ. ໂຕກຽວກະແຊັດມາວ່າ ເຫັດປວກກຳລັງອອກເນາະ. ຫວ່າງທີ່ເຮົາເຄີຍເອົາແຕ່ລະປີນັ້ນກະໄປຈອບໂລດພີ່ນ້ອງ. ບໍ່ແມ່ນໃຫ້ພີ່ນ້ອງໄປຈອບເດ້ ໃຫ້ໂຕກຽວໄປຈອບ ມັນຈະອອກເປັນເຫັດປວກເດືອນ 8 ພີ່ນ້ອງເອີຍ ເຫັດປວກຕິດ ຍັງອະລ່ອຍເໝືອນເດີມ ແຕ່ວ່າມື້ອື່ນເພິ່ນຢຸດເດ້ພີ່ນ້ອງ ເພິ່ນຢຸດພັກຜ່ອນມື້ອື່ນເນາະ. ມື້ນີ້ກໍເປັນວັນຢຸດຂອງເຮົາພໍດີ ກໍເລີຍວ່າບໍ່ຢາກແບບວ່າ ທຳອິດວ່າຊິໄປຕໍ່ວັດມື້ນີ້ເນາະ ແລ້ວລະຢຸດສອງມື້ວ່າຊັ້ນ ເຮົາກະເສຍລາຍໄດ້ໄປປະມານ 1000 ບາດເນາະ ກໍເລີຍວ່າຕັດສິນໃຈໄປແຕ່ມື້ວານພີ່ນ້ອງ. ພรุ่ງນີ້ກໍໄປທຳງານເໝືອນເດີມເນາະ. ອະລ່ອຍເໝືອນເດີມ. ຊ້ຳບໍ່ໜຳ ລົດເສຍພີ່ນ້ອງເອີຍ ລົດເສຍລະຫວ່າງທາງ ນ້ອງເລີຍກໍກຸ້ມໃຈ. ໃຄແນ່ແຕ່ເພິ່ນແປງແລ້ວໄວເນາະ. ບັດເທື່ອໜ້າເຮົາຊິຕຽມໂຕໄປຢ່າງດີພີ່ນ້ອງ ແບບເຮົາຮູ້ແລ້ວເນາະ ວ່າການໄປຕໍ່ບັດມັນເປັນຈັ່ງໃດ ເຮົາກະເກັບໄວ້ເປັນປະສົບການເນາະພີ່ນ້ອງ. ເທື່ອນີ້ເຮົາບໍ່ມີປະສົບການເລີຍ ເພາະວ່າບໍ່ເຄີຍໄປຕໍ່ບັດຈັກເທື່ອ ເຄີຍເຫັນແຕ່ຄົນອື່ນໄປເນາະ. ແຊບເນາະ. ຄັນວ່າໂຊເຟີເປັນຫວັດ ກໍຢາກບອກໃຫ້ເພິ່ນຊື້ຢາກິນຢູ່. ອັນນີ້ເອົາແຕ່ໜອງຄາຍ ເອົາແຕ່ໜອງຄາຍມາຮອດກຸງເທບ ເອົາແຕ່ກຸງເທບຮອດໜອງຄາຍ. ເພາະວ່າຄົນໃນລົດກໍຄືວ່າບໍ່ໄດ້ມີຜູ້ໃດກິນອີ່ຫຍັງ ກິນແຕ່ຮອງທ້ອງຊື່ໆເນາະ. ມື້ນີ້ຊື້ເລກກໍບໍ່ຖືກພີ່ນ້ອງ ຊື້ຢູ່ໜອງຄາຍເນາະ ບໍ່ສຽດເລີຍ ຊື້ໃບດຽວ. ເພາະວ່າໂຕກຽວບອກວ່າ ນ້ອງນ້ອຍວ່າ ຄັນຢ່າງບໍ່ໄດ້ກໍຂໍໃຫ້ໄດ້ງວດລະໃບເດີ ເພິ່ນວ່າ ບາງທີຟຸກ 6 ລ້ານບາດ ແລ້ວກໍກັບບ້ານເຮົາ ເພິ່ນວ່າ. ນ້ອງນ້ອຍກໍຊື້ງວດບໍ່ເກີນໃບໜຶ່ງພີ່ນ້ອງ ແຕ່ກໍບໍ່ເຄີຍຖືກ ສອງໂຕກໍບໍ່ຖືກ. ທາງບ້ານກະຝົນຫາກະຕົກພີ່ນ້ອງເອີຍ. ໂຕກຽວວ່າທາງບ້ານແລ້ງເນາະ ທາງເຮົານີ້ຝົນຕົກເກືອບທຸກມື້ເລີຍຕອນແລງ. ຄັນບໍ່ມີອັນນີ້ນະ ຈັກແມ່ນຄິດຮອດບ້ານພີ່ນ້ອງ. ບັດນີ້ກະພຸ້ນລະ ອີກດົນເຕີບເຮົາຈະໄດ້ໄປຕໍ່ບັດອີກເນາະ. ຄົນໄປຕໍ່ບັດກໍຫຼາຍໆພີ່ນ້ອງ ໄປຕໍ່ບັດຫາລົດບໍ່ເຫັນ ແລ້ວກະຫຼົງທາງກັນກັບນ້ຳເພັດເນາະ. ຫຼົງທາງ ຫຼົງທາງດຽວ ຫາດຽວບໍ່ເຫັນເນາະ ກໍເລີຍວ່າ ເພິ່ນໂທມາ ເພິ່ນຢາກຮ້າຍ ເພິ່ນຢາກຮ້າຍນ້ອງນ້ອຍວ່າ ເອົ້າ ເຈົ້າຄືບໍ່ລົງລົດມາຫາຂ້ອຍວ່າຊັ້ນ. ນ້ອງນ້ອຍບໍ່ຢາກລົງລົດ ເພາະວ່າອີກຄົນໜຶ່ງນະບໍ່ຢາກຫຼີກໃຫ້ລົງພີ່ນ້ອງ. ຂຶ້ນລົດກໍລຳບາກ ລົງລົດກໍລຳບາກ. ເປັນຄັ້ງແລກເນາະທີ່ໄດ້ໄປໜອງຄາຍ. ແຕ່ວ່າເພິ່ນນະບໍ່ຈອດໃຫ້ລົງກິນເຂົ້າ ຄືແບບ ຄືເຮົາມາແຕ່ອັນມຸກດາຫານເນາະ ເພິ່ນບໍ່ຈອດ ເພາະວ່າເພິ່ນວ່າຢາກໃຫ້ຮອດໄວ ໄປໄວມາໄວນະພີ່ນ້ອງ. ຈັກເພິ່ນຊິພາເຮົາໄປໃສ. ອີກຢ່າງໜຶ່ງເຮົາກະຢ້ານແບບເກີດອຸບັດຕິເຫດເນາະ ເພາະວ່າຢູ່ທາງຝັ່ງໄທນະກະລົດຫຼາຍພີ່ນ້ອງເອີຍ. ແບບວ່າມື້ນີ້ກະມີລົດຕັດໜ້າເພິ່ນເນາະ ແບບວ່າເບຣກກະທັນຫັນນະພີ່ນ້ອງ. ເພິ່ນກໍຖືວ່າມີສະຕິຫຼາຍເຕີບ ເພິ່ນກໍບໍ່ໄດ້ນອນ ນ້ອງນ້ອຍກໍຍັງບໍ່ໄດ້ນອນ ແຕ່ມື້ວານນີ້ໜ້າຊິໂຊມໆແລ້ວເດີພີ່ນ້ອງ. ຫຼັງຈາກທີ່ເຮົາກິນເຂົ້າແລ້ວເນາະ ເຮົາກໍຊິອາບນ້ຳແລ້ວກໍນອນ ເພາະວ່າເຮົາເຂົ້າງານມື້ອື່ນປະມານຊ່ວງບ່າຍເນາະ ຊ່ວງບ່າຍເຖິງ 4 ທຸ່ມ ກະໄຄແດ່ພີ່ນ້ອງເອີຍ. ບໍ່ແມ່ນຕາກ້ອງຫິວເຂົ້າແລ້ວບໍ່ຈັກ. ອອກສົ້ມໆໜ້ອຍໜຶ່ງ. ສ່ວນຫຼາຍມີແຕ່ຄົນອີສານພີ່ນ້ອງມາຢູ່ແຖວນີ້ເນາະ ເພິ່ນເລີຍມີອາຫານອີສານຂາຍ. ສະບາຍໃຈພີ່ນ້ອງຢູ່ນີ້ເນາະ ເພາະວ່າເພື່ອນຮ່ວມງານກໍດີ ເຈົ້ານາຍກໍດີເນາະ. ເພື່ອນຮ່ວມງານທີ່ນ້ອງນ້ອຍໄດ້ເຄີຍຖ່າຍໃຫ້ເບິ່ງນະພີ່ນ້ອງ ຄົນອ້ວນໆນະ. ສອງຢ່າງ ອັນນີ້ 30 ບາດເນາະ ອັນນີ້ 50 ບາດພີ່ນ້ອງ ລາບເນື້ອ ອັນນີ້ຊຸບໜໍ່ໄມ້ ເປັນ 80 ບາດ. ເຂົ້າກະຖົງລະເທົ່າໃດ 10 ບາດເນາະ. ມື້ນີ້ເບິດໄປປະມານ 110 ບາດເນາະພີ່ນ້ອງ ເຂົ້າເຢັນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ມາຈົ່ມໃຫ້ຟັງເນາະ. ມື້ນີ້ໄປຕໍ່ວັດກໍຖືວ່າລາບລື່ນດີພີ່ນ້ອງ ຍັງປອດໄພດີເດີ ເພາະວ່າແມ່ເນາະ ເພິ່ນກະຄິດນຳເວລາທີ່ນ້ອງນ້ອຍຊິໄປຕໍ່ບັດ ກໍບໍ່ເປັນຫຍັງພີ່ນ້ອງ ເຮົາກະພາວະນານົບໃສ່ພະຄຸນພໍ່ພະຄຸນແມ່ເນາະ ປົກປັກຮັກສາຄຸ້ມຄອງພີ່ນ້ອງ. ມື້ນີ້ກະປອດໄພແລ້ວ. ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນເດີພີ່ນ້ອງເອີຍ ບໍ່ກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ຄອບຄົວສາວລາວເຊໂນ Family ເດີ. ສະບາຍດີ ບາຍບາຍ.